ຢູ່ກັນຫຼາຍໆຄົນແບບນີ້ເປັນຕາມ່ວນເນາະ. ຢາກຊິບອກວ່າມ່ວນຫຼາຍ ມ່ວນແຮງໆ ທຸກຄົນບໍ່ມີເຫງົາ. ແຕ່ວ່າເຮົານະກະຊິເມື່ອຍແດ່ຈັກໜ້ອຍ. ສະບາຍດີຍາມແລງເດີທຸກຄົນ. ມື້ນີ້ນະຝົນຕົກຕອນບ່າຍທຸກຄົນເອີຍ ອາກາດເຢັນໆ. ຍິງນອນຫຼັບກາງເວັນເນາະ ຈະຕື່ນຂຶ້ນມາກໍຈົນວ່າເກືອບ 5 ໂມງ. ໂອ້ຍ ສຸເຈົ້າເອີຍ ຊິໄດ້ຕັດຢາງຢູ່ບໍ່ມື້ແລງ? ບໍ່ໄດ້ຕັດກໍບໍ່ເປັນຫຍັງ ຖືວ່າໄດ້ເປັນການພັກຜ່ອນ. ແລງມື້ນີ້ລິນກໍເຮັດໄຂ່ຕຸນ ເພາະວ່າບໍ່ໄດ້ອອກຕະຫຼາດຫັ້ນນະທຸກຄົນ. ຝົນຕົກເນາະຈະ ຕັ້ງແຕ່ບ່າຍຈົນວ່າ 4 ໂມງ 5 ໂມງແລງຈັ່ງໄດ້ຢຸດຫັ້ນນະ. ຕອນແລກເປັນຫຍັງລິນຈັ່ງວ່າເມື່ອຍ? ທີ່ເມື່ອຍເພາະວ່າເຮົາຕ້ອງເຮັດກັບເຂົ້າຫັ້ນນະທຸກຄົນ. ຢູ່ກັນຫຼາຍຄົນກໍຈິງເນາະ ແຕ່ວ່າມີແຕ່ຜູ້ຊາຍ ຜູ້ຍິງພັດມີແຕ່ເຮົາຄົນດຽວທຸກຄົນເອີຍ. ໜຶ້ງເຂົ້າກໍເຮົາ ລ້າງຖ້ວຍກໍເຮົາ ເຮັດກິນກໍເຮົາ ຈະແມ່ນວ່າມັນເມື່ອຍຄັກສຸດ. ແຕ່ກໍຍັງໄຄເນາະຈະ ວຽກໜັກໆເຮົາກໍບໍ່ໄດ້ເຮັດ. ແຕ່ກໍຄືວ່າທຸກຄົນ ເຮັດຢູ່ເຮັດກິນແລ້ວຍັງຊິໄປເຮັດວຽກໜັກຢູ່ ມັນກໍບໍ່ແມ່ນ. ແຕ່ກໍພໍໃຈເຮັດເດ້ລະທຸກຄົນ ເພາະວ່າທີ່ເຮົາເຮັດສູ່ກິນກໍບໍ່ແມ່ນຄົນອື່ນຄົນໄກ ຄົນໜຶ່ງກໍພໍ່ ຄົນໜຶ່ງກໍນ້ອງ ທີ່ສຳຄັນອີກຄົນໜຶ່ງກໍເປັນເໝືອນໝູ່ ເປັນເໝືອນອ້າຍ ບາງອາລົມກໍເປັນ ແຕ່ອີກບາງອາລົມກໍເປັນຄົນທີ່ເຮົາຫຍຸມຫົວ. ເຊື່ອວ່າຫຼາຍໆຄົນກໍໜ້າຊິເປັນຢູ່ຄືກັນ. ແລະມື້ນີ້ລິນກໍບໍ່ໄດ້ເຮັດແຕ່ໄຂ່ຕຸນ ຊິເຮັດຜັດກະເພົາໃສ່ພິກແຫ້ງນຳທຸກຄົນ. ເມນູນີ້ຜູ້ຊາຍທັງສາມນະມັກຫຼາຍ ທັງພໍ່ທັງນ້ອງ ແລ້ວກໍທັງຜົວ. ເວລາທີ່ກິນເຂົ້າເຊົ້າເພິ່ນມັກຈະໃຫ້ເຮັດຜັດກະເພົາ ແລະມື້ນີ້ລິນກໍຊິຜັດກະເພົາພິກແຫ້ງ. ກ່ອນຊິຜັດກໍໃສ່ນ້ຳມັນກ່ອນເນາະຈະ ແລ້ວເຮົາຈັ່ງເປີດແກັສ ເພາະວ່າພິກແຫ້ງຫັ້ນນະທຸກຄົນ ຖ້ານ້ຳມັນຮ້ອນກ່ອນມັນຊິໄໝ້. ຜັດກະເພົາໃສ່ໝາກພິກແຫ້ງແບບນີ້ແຊບ ມັນຈະເປັນຫອມໆ ລົດຊາດກໍຊິເປັນເຜັດໆຮ້ອນໆ. ຖ້າໃຜທີ່ມັກຈີດຈາດນີ້ທຸກຄົນເອີຍ ແນະນຳ. ແລະມື້ນີ້ກໍຊິເປັນຜັດກະເພົາໝູສັບ. ລິນຊື້ໝູສັບມາໄວ້ໃນຕູ້ຕັ້ງແຕ່ຫຼາຍມື້ກ່ອນ. ພໍດີມື້ນີ້ບໍ່ໄດ້ອອກຕະຫຼາດ ກໍເລີຍເອົາອອກມາຜັດກິນກັບໄຂ່ຕຸນຮ້ອນໆຫັ້ນນະທຸກຄົນ ເຂົ້າກັນ. ບ້ານນີ້ນັ້ນຄັນບໍ່ເຮັດໄຂ່ຕຸນກໍເຮັດຕົ້ມຈືດ ວົກໄປວົນມາສອງຢ່າງນີ້ລະທຸກຄົນ. ແຕ່ວ່າຜັດກະເພົານີ້ຈະເຮັດດຸໆ ຖ້າມື້ໃດຫຸງເຂົ້າເຊົ້າກໍຄືຄິດຮອດຜັດກະເພົາໂລດ. ແລະທຸກຄັ້ງທີ່ຜັດກໍບໍ່ແມ່ນໜ້ອຍ ຜັດຫຼາຍສ່ຳໃດກໍເບິດ ເພາະວ່າຄົນເຮັດນະເຮັດແຊບເດ້ຊະ. ມີໃຜຍ້ອງກໍຍ້ອງເອົາເດ້ລະທຸກຄົນ. ບໍ່ຕ້ອງເຖິງຂັ້ນທີ່ຕ້ອງຍ້ອງເຈົ້າຂອງດອກເນາະຈະ ເພາະວ່າເຮັດຍາມໃດມັນກໍເບິດ ອາດຈະເຮັດໜ້ອຍນຳແຫຼະທຸກຄົນເອີຍ. ແລະຄົນເຮັດກໍມັກຊິເຮັດເມນູນີ້ຄືກັນ ເພາະວ່າມັນງ່າຍກວ່າແກງກວ່າອ່ອມຫັ້ນນະທຸກຄົນ. ຕຽມໝາກເຜັດແລ້ວກໍໃບກະເພົາເນາະ ແລ້ວກໍຜັດ ແປັບດຽວກໍສຸກແລ້ວ ແລ້ວກໍເປັນຕາແຊບພໍ. ຕອນຜັດກໍຄືວ່າແຫ້ງໆເນາະ ບັດຜັດແລ້ວຈັກນ້ຳມາແຕ່ໃສ. ເປັນຈັ່ງໃດສຸເຈົ້າ ເປັນຕາແຊບຢູ່ບໍ່? ກັບເຂົ້າມື້ນີ້ນະເຮັດງ່າຍ ແຖມກໍຍັງໄວພໍ ແຕ່ວ່າກໍບໍ່ຄ່ອຍໄດ້ເຮັດປານໃດຫັ້ນນະທຸກຄົນ. ສ່ວນຫຼາຍກໍເນັ້ນເຂົ້າໜຽວ. ເມນູເຂົ້າເຊົ້າແບບນີ້ນະ ດົນໆເທື່ອຈັ່ງຊິໄດ້ເຮັດ ແຕ່ວ່າເຮັດທຸກຄັ້ງກໍແຊບຄັກ ຜູ້ຊາຍຮອດຍົກໂປ້ໃຫ້. ຕັກເຂົ້າຫຼາຍໆຈົນສວດຖ້ວຍຈັ່ງຊີ້ຄືເບິດເດ້ ໂດຍສະເພາະລິນເນາະຈະ ທຸກຄົນກິນຫຼາຍໆ.